ຕຸ ອຸປະທານັງ ພຸດທະທາລະສະສັງຄະໂຫ ເອຕັມມັງຄະລະມຸດຕະມັນຕິ. ນະບັດນີ້ ອາດຕະມະພາບ ຈັກໄດ້ຮັບປະທານວິສັດສະນາພະສັດທຳມະເທດສະໜາ ເພື່ອເປັນເຄື່ອງເພີ່ມພູນ ຍູ້ໜູນກຸສົນບຸນຍະລາສີ ບາລະມີທຳຂອງທ່ານເຈົ້າພາບ. ມື້ນີ້ໝາຍມີພໍ່ອອກໄຊສົມພອນ ເພັດຊົມພູ, ແມ່ອອກປະພອນຈິດ ຈັນທະຈັກ ພ້ອມດ້ວຍຄອບຄົວລູກຫຼານ ຍາຕິພີ່ນ້ອງ ທ່ານທີ່ຮັກແພງ ທ່ານທີ່ນັບຖືທັງຫຼາຍ ໄດ້ພ້ອມພຽງກັນບຳເພັນບຸນກຸສົນຢູ່ໃນເຄຫະສະຖານທີ່ນີ້ ປາລົບເລື່ອງການເຮັດບຸນໃຫຍ່ປະຈຳປີຂອງຄອບຄົວ ເພື່ອເປັນການນ້ອມອຸທິດສ່ວນບຸນກຸສົນຫາບັນພະບຸລຸດຊົນທັງຫຼາຍທີ່ລ່ວງລັບໄປແລ້ວ ມີບິດາມານດາເປັນຕົ້ນ. ໃນພິທີເບື້ອງຕົ້ນນີ້ ເຈົ້າພາບເຈົ້າສັດທາ ພ້ອມດ້ວຍຄອບຄົວ ແລະ ຍາດພີ່ນ້ອງ ຕະຫຼອດເຖິງທ່ານທີ່ຮັກແພງນັບຖືທັງຫຼາຍ ໄດ້ພ້ອມພຽງກັນໄຫວ້ພະ, ຮັບສິນ ແລະ ຖວາຍທານ. ການຖວາຍສັງຄະທານນີ້ມີວັດຖຸທານຫຼາຍຢ່າງ ເຊັ່ນວ່າມີເຂົ້ານ້ຳ, ໂພຊະນາອາຫານ, ກອງມະຫາອັດຖະທີ່ໃຫຍ່ ແລະ ກະຈົບງາມ, ຕົ້ນກະລະພຶກ, ຊຸດສັງຄະທານ ຕະຫຼອດເຖິງບາງປັດໄຈຍະທານທັງຫຼາຍ ຖວາຍໃຫ້ແກ່ພະສົງ. ຫຼັງຈາກຖວາຍສັງຄະທານດັ່ງກ່າວແລ້ວ, ເຈົ້າພາບເຈົ້າສັດທາປາລົບ ເພື່ອຟັງພະສັດທຳມະເທດສະໜາ, ເພື່ອເປັນເຄື່ອງສະດັບສະຕິປັນຍາ, ເພື່ອເປັນຂໍ້ຄິດໃນການດຳລົງຊີວິດປະຈຳວັນສືບຕໍ່ໄປ. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ການທີ່ເຮົາກະທຳບຸນແຕ່ລະຄັ້ງແຕ່ລະຄັ້ງນັ້ນ, ບຸນກຸສົນຄຸນງາມຄວາມດີນັ້ນຈະເກີດຂຶ້ນ. ອັນທີໜຶ່ງ ເກີດຂຶ້ນແກ່ຕົວຜູ້ທີ່ກະທຳເອງ, ຄືພໍ່ອອກແມ່ອອກພ້ອມດ້ວຍຄອບຄົວລູກຫຼານໄດ້ກະທຳຢູ່ ນະ ປັດຈຸບັນນີ້. ບຸນກຸສົນທັງຫຼາຍນັ້ນຈະເກີດຂຶ້ນແກ່ເຈົ້າພາບເຈົ້າສັດທາ ເປັນການສະສົມບຸນໃສ່ຕົນເອງ. ຜູ້ຮູ້ເພິ່ນວ່າການສະສົມທ້ອນໂຮມເຊິ່ງຜົນບຸນນັ້ນຈະນຳຄວາມສຸກມາໃຫ້. ພໍ່ອອກແມ່ອອກຄອບຄົວລູກຫຼານເກີດມາໃນອັດຕະພາບນີ້ ມີຄອບຄົວທີ່ສົມບູນ, ມີສາມີພັນລະຍາ, ມີບຸດຕີບຸດຕາ, ມີຍາດຕິກາວົງສາທີ່ສົມບູນ, ມີຖານະຄອບຄົວທີ່ສົມບູນ, ມີສະຕິປັນຍາທີ່ສົມບູນ, ຍ້ອນວ່າທ່ານເປັນຜູ້ມີບຸນ. ທ່ານໄດ້ທຳບຸນໄວ້ຫຼາຍໃນອະດີດປາງກ່ອນ ຈຶ່ງສົ່ງຜົນໃຫ້ໄດ້ດັ່ງມັກດັ່ງປາດຖະໜາ. ເພິ່ນເອີ້ນວ່າບຸບເພກະຕະປຸນຍະຕາ, ເປັນຜູ້ສະສົມຜົນບຸນໄວ້ຫຼາຍແລ້ວ. ມາຮອດປັດຈຸບັນນະຊາດນີ້ ທ່ານກໍຍັງເປັນຜູ້ບໍ່ປະໝາດ, ເປັນຜູ້ຕັ້ງໝັ້ນຢູ່ໃນບຸນກຸສົນ ຄືຄຸນງາມຄວາມດີ, ຈຶ່ງໄດ້ຕັ້ງຄວາມພຽນສ້າງບຸນສະສົມບາລະມີໄປເລື້ອຍໆ ຕາມທີ່ມີຄວາມສາມາດທີ່ຈະກະທຳໄດ້. ອັນນີ້ແມ່ນບຸນກຸສົນເກີດຂຶ້ນແກ່ເຈົ້າພາບເຈົ້າສັດທາ. ປະການທີສອງ ບຸນກຸສົນນັ້ນຈະເກີດຂຶ້ນແກ່ຊົນທັງຫຼາຍທີ່ວາຍຊີບ, ກ່າວຄືຖ້າເຮົາອຸທິດຜົນບຸນກຸສົນໃຫ້ແກ່ບຸກຄົນໃດກໍຕາມ, ມີບິດາມານດາຍາດຕິກາວົງສາ ຕະຫຼອດຜູ້ມີພະຄຸນທັງຫຼາຍ, ຖ້າເຮົາກ່າວອຸທິດຢາດນ້ຳແຜ່ເມດຕາໄປຫາ, ຖ້າຫາກເພິ່ນຢູ່ໃນຖານະທີ່ພໍຈະຮັບອະນຸໂມທະນາຜົນບຸນກຸສົນນີ້ໄດ້, ເພິ່ນຈະໄດ້ອະນຸໂມທະນາ, ບຸນກຸສົນນັ້ນຈະໄປຮອດໄປເຖິງໄປຄ້ຳໄປຊູເພິ່ນ. ຖ້າສົມມຸດວ່າຊົນທີ່ເຮົາອຸທິດສ່ວນບຸນກຸສົນໄປຫາ, ສົມມຸດວ່າເພິ່ນບໍ່ໄດ້ເຮັດບຸນຫຍັງມາກ່ອນ, ຖ້າເພິ່ນໄປຕົກສູ່ພົບພູມຝ່າຍຕ່ຳ, ເມື່ອເຮົາອຸທິດສ່ວນບຸນກຸສົນຫາ, ເພິ່ນໄດ້ອະນຸໂມທະນາແລ້ວ, ເພິ່ນກໍຈະໄປສູ່ສຸຄະຕິ ຄືພົບພູມທີ່ສູງ. ຫຼືຖ້າຫາກວ່າເພິ່ນໄປເກີດເປັນມະນຸດແລ້ວ, ຢູ່ທີ່ໃດກໍຕາມ, ບຸນກຸສົນຈະໄປຄ້ຳຊູເພິ່ນ, ໃຫ້ເພິ່ນມີຄວາມວຸດທິຈຳເລີນຮຸ່ງເຮືອງສຸກກາຍສຸກໃຈໃນພົບພູມທີ່ເພິ່ນເກີດ. ຫຼືຖ້າຫາກວ່າເພິ່ນໄປເກີດເປັນເທບພະເຈົ້າເຫຼົ່າເທພາໃນສວງສະຫວັນແລ້ວກໍດີ, ບຸນກຸສົນນີ້ຈະໄປສະໜັບສະໜູນໃຫ້ເພິ່ນນັ້ນມີອາຍຸໝັ້ນຍືນຍາວ ແລະ ສະເຫວີຍທິບພະສົມບັດໃນສວງສະຫວັນນັ້ນດົນເພີ່ມຂຶ້ນໄປອີກ. ອັນນີ້ຈຶ່ງວ່າການເຮັດບຸນ ຄືພໍ່ອອກແມ່ອອກເຮັດນີ້ ແມ່ນອານິສົງເກີດຂຶ້ນແກ່ຜູ້ກະທຳ ແລະ ເກີດຂຶ້ນແກ່ຊົນທີ່ວາຍຊີບທີ່ເຮົາອຸທິດໄປໃຫ້ແລ້ວນັ້ນ. ບັດນີ້ເຮົາມາເວົ້າເຖິງວ່າຄວາມກະຕັນຍູກະຕະເວທີຂອງບຸກຄົນທີ່ຄວນມີ ຄວນກະທຳ ຄວນເຮັດໃຫ້ເກີດ, ໂດຍສະເພາະຄືລູກໆທັງຫຼາຍທີ່ຄວນມີຄວາມກະຕັນຍູ ຄືຮູ້ບຸນຄຸນ ກະຕະເວທີ ແລ້ວຕອບບຸນແທນຄຸນ ໃຊ້ໜີ້ແທນສິນ. ໂດຍສະເພາະບຸນຄຸນຂອງພໍ່ຂອງແມ່ນັ້ນ ເປັນສິ່ງທີ່ຍິ່ງໃຫຍ່ເກີນກວ່າຈະພັນລະນາ. ດັ່ງເຖົ້າເກົ່າເພິ່ນເວົ້າໄວ້ວ່າ ຄຸນພໍ່ແມ່ນີ້ໜັກເກິ່ງທໍລະນີ, ໃຜຜູ້ຢຳແຍງນົບຫາກຊິດີເມື່ອໜ້າ. ໝາຍເຖິງວ່າບຸນຄຸນພໍ່ແມ່ນີ້ໜັກທໍ່ກັບແຜ່ນດິນ. ຄຸນພໍ່ທໍ່ພູເຂົາກ້າ, ຄຸນແມ່ທໍ່ຟ້າກັບແຜ່ນດິນ. ພູເຂົາກ້າໝາຍເຖິງລວມທັງຟ້າ ແລະ ດິນໂຮມກັນເຂົ້າເປັນພູເຂົາກ້າ. ຄຸນແມ່ທໍ່ຟ້າກັບດິນ ໝາຍເຖິງວ່າຄຸນພໍ່ຄຸນແມ່ນັ້ນທໍ່ກັນ, ເພາະວ່າເປັນສິ່ງທີ່ຍິ່ງໃຫຍ່ທີ່ສຸດສຳລັບລູກໆ. ເມື່ອລູກໆໄດ້ສຳນຶກຈັ່ງຊີ້, ຄຸນງາມຄວາມດີ, ການປະພຶດຕົນກໍດີ, ການສ້າງບຸນກຸສົນກໍດີ, ການຕອບບຸນແທນຄຸນກໍດີ, ເປັນສິ່ງທີ່ລູກທຸກຄົນຄວນເຮັດໃຫ້ເກີດຂຶ້ນ, ຄວນເຮັດໃຫ້ມີຂຶ້ນ. ດັ່ງສະໄໝທີ່ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາຍັງມີພະຊົນມາຍຸຢູ່. ໃນສະໄໝນັ້ນ ພະພຸດທະເຈົ້າປະທັບຢູ່ທີ່ວັດເວລຸວັນ ເມືອງລາຊະຄຶ. ໃນເວລານັ້ນມີຊາຍໜຸ່ມຜູ້ໜຶ່ງຊື່ວ່າສິງຄາລະກະ ເປັນລູກຕະກູນເສດຖີປະຈຳເມືອງລາຊະຄຶ. ກ່ອນພໍ່ຈະລ່ວງລັບດັບຂັນຈາກໂລກນີ້ໄປ ໄດ້ສັ່ງລູກຊາຍໄວ້ວ່າ ຂໍໃຫ້ລູກນັ້ນຈົ່ງເປັນຜູ້ບໍ່ປະໝາດ, ໃຫ້ໄຫວ້ທິດທັງຫົກຢູ່ສະເໝີ ຢ່າໄດ້ຂາດ. ພໍ່ເພິ່ນສັ່ງໄວ້ເທົ່ານີ້ ແລ້ວພໍ່ນັ້ນກໍເສຍຊີວິດຈາກໄປ. ສິງຄາລະກະຈື່ຄຳສັ່ງຂອງພໍ່, ຊາຍໜຸ່ມຜູ້ບ່າວທີ່ຊື່ສິງຄາລະກະຈື່ຄຳສັ່ງຂອງພໍ່. ຫຼັງຈາກພໍ່ລ່ວງລັບໄປແລ້ວ, ຊາຍໜຸ່ມຜູ້ນີ້ຈະໄຫວ້ທິດທັງຫົກຢູ່ສະເໝີ, ແຕ່ລະເຊົ້າລະເຊົ້າກ່ອນແຈ້ງນັ້ນ ຈະອອກໄປຢືນຢູ່ກາງແຈ້ງ ແລະ ກະທຳການເຄົາລົບໄຫວ້ທິດທັງຫົກ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງເທິງ ແລະ ທິດເບື້ອງລຸ່ມ, ໄຫວ້ຢູ່ຈັ່ງຊີ້ເລື້ອຍໆມາ. ມື້ນັ້ນຕອນເຊົ້າ ອົງສົມເດັດພະສຳມາສຳພຸດທະເຈົ້າອອກທ່ຽວພິກຂາຈານ ຫຼືວ່າບິນທະບາດຕັ້ງແຕ່ເຊົ້າ, ຈຶ່ງໄດ້ທອດພະເນດໄປເຫັນຊາຍໜຸ່ມທີ່ຊື່ສິງຄາລະກະ ມີຜົມອັນປ່ອຍສະລົງ ແລະ ກະປຽກຊຸ່ມທັງຜົມ ແລະ ທັງເສື້ອຜ້າ ປຽກຊຸ່ມດ້ວຍນ້ຳໝອກຍາມເຊົ້າ ອາກາດໜາວ. ພະພຸດທະເຈົ້າຈຶ່ງຕັດຖາມພິກສຸວ່າ ແມ່ນໃຜມາເຮັດຫຍັງຢູ່ທາງດ້ານໜ້າ? ຈຶ່ງໄດ້ຮັບຄຳຕອບວ່າ ໂອ້ ອັນນັ້ນທ້າວສິງຄາລະກະ ລາວໄຫວ້ທິດທັງຫົກ, ລາວໄຫວ້ຈັ່ງຊີ້ທຸກມື້ ທຸກມື້ບໍ່ໄດ້ຂາດ. ພະພຸດທະເຈົ້າຈຶ່ງສະເດັດໄປຮອດຊາຍໜຸ່ມຄົນນັ້ນ ແລະ ຈຶ່ງຖາມວ່າ ເຈົ້າເຮັດຫຍັງ? ເພິ່ນກໍຕອບວ່າ ພໍ່ຂ້ານ້ອຍສັ່ງໄວ້ ກ່ອນທີ່ພໍ່ຈະເສຍຊີວິດວ່າ ໃຫ້ໄຫວ້ທິດທັງຫົກຢ່າຂາດ, ຢ່າໄດ້ປະໝາດ, ໃຫ້ກະທຳຢູ່ສະເໝີ. ຂ້ານ້ອຍກໍເລີຍໄຫວ້ທິດທັງຫົກຢູ່ແບບນີ້ຕະຫຼອດທຸກມື້ ຕັ້ງແຕ່ມື້ພໍ່ເສຍຈົນຮອດປັດຈຸບັນນີ້. ພະພຸດທະເຈົ້າຈຶ່ງຖາມຊ້ຳເຂົ້າໄປອີກວ່າ ຄຳວ່າທິດທັງຫົກນັ້ນແມ່ນຫຍັງ? ເຈົ້າເຂົ້າໃຈແບບໃດ? ຊາຍໜຸ່ມຄົນນັ້ນກໍຕອບວ່າ ບໍ່ຮູ້ວ່າແມ່ນຫຍັງ, ແຕ່ວ່າປະຕິບັດຕາມຄຳສັ່ງທີ່ພໍ່ສັ່ງເອົາໄວ້, ເພາະວ່າເຄົາລົບຄຳສັ່ງຂອງພໍ່. ພະພຸດທະເຈົ້າຈຶ່ງຖືໂອກາດນີ້ສະແດງທຳມະເທດສະໜາເລື່ອງທິດທັງຫົກນີ້ ໂຜດຊາຍໜຸ່ມທີ່ຊື່ສິງຄາລະກະນີ້. ຊາຍໜຸ່ມສິງຄາລະກະໄດ້ຕັ້ງໃຈຟັງທຳທີ່ພະພຸດທະເຈົ້າໄດ້ອະທິບາຍເລື່ອງທິດທັງຫົກນັ້ນ ໃຫ້ເຂົ້າໃຈວ່າ ທິດເບື້ອງໜ້າໝາຍເຖິງພໍ່ແມ່ ຄືຜູ້ມີບຸນມີຄຸນທີ່ລ້ຽງເຮົາມາພາເຮົາໃຫຍ່. ທິດເບື້ອງຂວາໄດ້ແກ່ຄູອາຈານ ຜູ້ທີ່ຖ່າຍທອດວິຊາຄວາມຮູ້ໃຫ້ແກ່ເຮົາ. ທິດເບື້ອງຫຼັງໄດ້ແກ່ຄອບຄົວ ສາມີພັນລະຍາ ບຸດຕີບຸດຕາ ແລະ ເອື້ອຍອ້າຍນ້ອງ. ທິດເບື້ອງຊ້າຍໄດ້ແກ່ຍາດຕິພີ່ນ້ອງ ແລະ ໝູ່ເພື່ອນທີ່ຮັກແພງ. ທິດເບື້ອງເທິງໄດ້ແກ່ພະສົງຜູ້ຊົງສິນ. ທິດເບື້ອງລຸ່ມໄດ້ແກ່ບຸກຄົນທີ່ຢູ່ພາຍໃຕ້ການປົກຄອງ ຫຼືວ່າຄົນຮັບໃຊ້ກໍວ່າໄດ້. ທິດທັງຫົກນີ້ ບູຮານນະການເພິ່ນໝາຍເຖິງແບບນີ້, ແລ້ວພະພຸດທະເຈົ້າຈຶ່ງອະທິບາຍໃຫ້ຊາຍໜຸ່ມນັ້ນເຂົ້າໃຈເພີ່ມອີກວ່າ ຊີວິດຂອງຄົນແຕ່ລະຄົນນັ້ນ ເຮົາຢືນຢູ່ໃນກອບທິດທັງຫົກນີ້ ໂດຍບໍ່ສາມາດຫຼີກລ່ຽງໄດ້. ເຊັ່ນວ່າເຮົາເກີດມາເປັນຄົນນີ້ ເຮົາກໍຕ້ອງມີພໍ່ມີແມ່. ໃນເມື່ອມີພໍ່ມີແມ່ແລ້ວ ເຮົາຈະມີວິຊາຄວາມຮູ້ເກີດຂຶ້ນແກ່ເຮົາເອງ, ກໍຍ້ອນເຮົາມີຄູອາຈານ, ມີຜູ້ບອກຜູ້ສອນ. ໃນເມື່ອວ່າເຮົາມີຄູມີອາຈານ, ມີຜູ້ບອກຜູ້ສອນ, ຄອບຄົວຂອງເຮົາ ແລະ ຊີວິດຂອງເຮົາຈະອຸດົມສົມບູນ, ໝັ້ນຄົງ, ຢືນຢູ່ໃນສັງຄົມນີ້ໄດ້. ທີ່ຂາດບໍ່ໄດ້ ຄືສາມີ, ພັນລະຍາ, ບຸດຕີບຸດຕາ ຄືຜົວເມຍ ແລະ ລູກ ເປັນຜູ້ຢູ່ເບື້ອງຫຼັງ. ແລ້ວເຮົາຈະຢືນຢູ່ໃນສັງຄົມນີ້ໄດ້ ທີ່ປາສະຈາກບໍ່ໄດ້ນັ້ນ ຄືເຮົາຕ້ອງມີໝູ່, ມີຄູ່, ມີເພື່ອນ, ມີຍາດຕິພີ່ນ້ອງ, ມີທ່ານທີ່ຮັກແພງ ແລະ ນັບຖື ໄດ້ແກ່ທິດເບື້ອງຊ້າຍ. ໃນການດຳລົງຊີວິດ ເພື່ອເຮັດໃຫ້ຊີວິດເຮົານີ້ມີມຸງຄຸນ ແລະ ເປັນຜູ້ມີບຸນ, ມີທີ່ປຶກສາ, ມີຜູ້ແນະນຳທີ່ດີ, ເຮົາຕ້ອງມີພະສົງສາມະເນນ ຫຼືວ່າຜູ້ຊົງສິນຊົງທຳ ເປັນທີ່ເຄົາລົບບູຊາ. ອັນນີ້ເພິ່ນໝາຍເຖິງທິດເບື້ອງເທິງ. ແລ້ວຄອບຄົວ, ການດຳລົງຊີວິດຂອງເຮົານີ້ຈະໝັ້ນຄົງ, ທຸກໜ້າທີ່ວຽກງານຈະສຳເລັດໄດ້, ກໍຕ້ອງມີຜູ້ເຮັດວຽກ ຫຼື ຜູ້ຊ່ອຍວຽກຂອງເຮົາ, ໝາຍເຖິງທິດເບື້ອງລຸ່ມ. ຄົບທິດທັງຫົກນີ້, ບຸກຄົນດັ່ງກ່າວນັ້ນ ເຮົາຈະປາສະຈາກທິດທັງຫົກບໍ່ໄດ້. ເຮົາຕ້ອງໃຫ້ຄວາມສຳຄັນໃນທິດທັງຫົກນີ້, ບາງໂອກາດ, ບາງເວລາ, ໂດຍບໍ່ໄດ້ປ່ອຍປະລະເລີຍ ແລະ ກໍບໍ່ໄດ້ໜັກທາງທິດໃດໆ. ເຊັ່ນວ່າ ພໍ່ແມ່, ເຮົາມາລົງເລິກເລື່ອງພໍ່ກັບແມ່. ພໍ່ແມ່ນີ້ເປັນທິດເບື້ອງໜ້າຂອງລູກ, ກ່ອນເຮົາຈະເກີດຂຶ້ນມາເປັນຄົນທີ່ສົມບູນແບບ ແລະ ໃຫຍ່ກ້າໜ້າບານ, ຢືນຢູ່ໃນສັງຄົມ, ມີບົດບາດ, ມີສະຫງ່າງາມ, ມີກຽດສັກສີໃນສັງຄົມ, ຍ້ອນພໍ່ແມ່ເປັນຜູ້ໃຫ້ຊີວິດ, ເປັນຜູ້ໃຫ້ກຳເນີດແກ່ເຮົາມາ. ດ້ວຍເຫດນັ້ນ ນັກປາດອາຈານເພິ່ນຈຶ່ງສັງວັນນະນາໄວ້ວ່າ ຄຸນພໍ່ແມ່ນີ້ມີຫຼາຍເກີນກວ່າທີ່ຈະຄະນານັບໄດ້. ດ້ວຍເຫດນັ້ນ ຂໍໃຫ້ເຮົາທ່ານທັງຫຼາຍໄດ້ສຳນຶກຄືນວ່າ ການລ້ຽງລູກຂອງແຕ່ລະຄົນນັ້ນ ແມ່ນມີຄວາມລຳບາກ ຫຍຸ້ງຍາກສັບສົນຫຼາຍ. ແຕ່ລະຄົນກໍໄດ້ອົດທົນພາກພຽນພະຍາຍາມລ້ຽງລູກໃຫ້ໃຫຍ່ກ້າໜ້າບານ. ໂດຍສະເພາະຜູ້ເປັນແມ່, ນັບຕັ້ງແຕ່ມື້ລູກມາຖືປະຕິສົນທິຢູ່ໃນທ້ອງ, ພໍ່ກັບແມ່ນີ້ກໍມີຄວາມຮັກແລ້ວ, ມີຄວາມພໍໃຈ, ມີຄວາມຊື່ນຊົມຢູ່ໃນໃຈແລ້ວ, ທັງໆທີ່ຍັງບໍ່ທັນເຫັນໜ້າ, ລູກນັ້ນຍັງເປັນກ້ອນເລືອດຢູ່ໃນອຸທອນ, ພໍ່ແມ່ນີ້ກໍມີຄວາມຮັກແລ້ວ. ແມ່ຈະໄດ້ປະຄັບປະຄອງທ້ອງຂອງຕົນເພື່ອໃຫ້ປອດໄພ, ບໍ່ໃຫ້ມີອັນຕະລາຍມາເຖິງ. ຜູ້ເປັນພໍ່ກໍຄອຍໃຫ້ກຳລັງຈິດກຳລັງໃຈ, ລ້ຽງດູເບິ່ງແຍງຜູ້ເປັນແມ່, ຮັກສາທາງຮ່າງກາຍ ແລະ ຮັກສາທາງຈິດໃຈ, ເພື່ອຕ້ອງການຢາກໃຫ້ລູກນັ້ນເກີດມາດ້ວຍຄວາມສົມບູນແບບທາງດ້ານຮ່າງກາຍ ແລະ ຈິດໃຈ. ແມ່ນັ້ນໄດ້ປະຄັບປະຄອງ, ໂດຍສະເພາະໃນຂໍ້ນີ້ຫັ້ນ ຜູ້ໃດເຄີຍຖືພາຈຶ່ງຊິຮູ້, ຈຶ່ງຊິຈະເຂົ້າໃຈວ່າຄວາມລຳບາກໃນການຮັກສາລູກໃນທ້ອງນັ້ນເປັນຈັ່ງໃດ. ນັກປາດເພິ່ນຈຶ່ງປຽບທຽບໄວ້ວ່າ ໝໍເຜິ້ງໝໍຕານ ແມ່ມານຄວານຊ້າງ, ສິ່ງເຫຼົ່ານີ້ແມ່ນຊີວິດແຂນຢູ່ໃນເສັ້ນດ້າຍ. ໝໍເຜິ້ງໝາຍເຖິງຫຍັງ? ຄົນທີ່ຂຶ້ນກົກໄມ້ສູງໆ ຕອກຖອຍຂຶ້ນໄປເພື່ອໄປເອົາເຜິ້ງ, ອັນນີ້ກໍສ່ຽງແກ່ຊີວິດ. ອັນທີສອງ ໝໍຕານ ຄືພວກເພິ່ນຕັດນ້ຳຕານ ກົກຕານສູງໆ ຂຶ້ນຕົ້ນນີ້ແລ້ວກໍກ່າຍໄປຫາຕົ້ນໃໝ່, ອັນນີ້ກໍຊີວິດສ່ຽງ, ຊີວິດແຂນຢູ່ໃນເສັ້ນດ້າຍ. ໝໍເຜິ້ງ ໝໍຕານ. ແມ່ມານ ບາດນີ້ຄືຄົນທີ່ຖືພາ, ຊີວິດກໍແຂນຢູ່ໃນເສັ້ນດ້າຍ, ຕ້ອງໄດ້ຮັກສາໃຫ້ດີ. ຄວານຊ້າງ ຢູ່ກັບຊ້າງ ບໍ່ຮູ້ວ່າອັນຕະລາຍຊິເກີດຂຶ້ນແກ່ມື້ໃດ. ເພິ່ນຈຶ່ງວ່າ ໝໍເຜິ້ງ ໝໍຕານ ແມ່ມານ ຄວານຊ້າງ, ສິ່ງເຫຼົ່ານີ້ປຽບເໝືອນຊີວິດແຂນຢູ່ໃນເສັ້ນດ້າຍ. ຜູ້ທີ່ຖືພາຄາທ້ອງກໍເຊັ່ນດຽວກັນ, ຈະເຂົ້າໃຈໃນຈຸດນີ້ຫຼາຍທີ່ສຸດ. ເມື່ອຄົບທົດສະມາດສົມຄວນທີ່ຈະເກີດອອກມາເປັນຄົນແລ້ວ, ຜູ້ເປັນແມ່ກໍໄດ້ທຳການຄອດອອກມາເປັນຄົນ. ເມື່ອເຫັນໜ້າແລ້ວ, ພໍ່ແມ່ດີອົກດີໃຈ, ຊື່ນອົກຊື່ນໃຈ. ທັງໆທີ່ຫາກະເກີດ, ຍັງເປັນເດັກນ້ອຍໂຕແດງໆຢູ່, ຍັງບໍ່ມີສີຫັກ, ຍັງບໍ່ມີອັນໃດໃຫ້ຊື່ນຊົມ, ແຕ່ພໍ່ແມ່ກໍຊື່ນຊົມ ດີອົກດີໃຈວ່າລູກໄດ້ມື່ນຕາເບິ່ງໂລກແລ້ວ. ຍາດຕິພີ່ນ້ອງມາອວຍໄຊໃຫ້ພອນ ສະແດງຄວາມຍິນດີນຳ. ໃນອັນນີ້ການເກີດມາເປັນຄົນເປັນລັກສະນະນັ້ນ. ບັດນີ້ກວ່າຊິໃຫຍ່ມາເປັນຄົນໄດ້ ບັດນີ້ພໍ່ແມ່ນັ້ນໄດ້ອົດຕາຫຼັບຂັບຕານອນ ລ້ຽງລູກແສນທຸກແສນຍາກ, ເຫັນລູກຫົວພໍ່ແມ່ກໍຫົວ, ເຫັນລູກໄຫ້ພໍ່ແມ່ກໍໄຫ້, ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ, ລູກນອນພໍ່ແມ່ຈັ່ງໄດ້ນອນ, ລູກຕື່ນພໍ່ແມ່ກໍໄດ້ຕື່ນ. ອັນນີ້ລ້ຽງລູກ, ເຖົ້າເກົ່າເພິ່ນຈັ່ງເວົ້າເປັນຄຳພັງເພີຍໄວ້ວ່າ ການລ້ຽງລູກນີ້ແສນທຸກແສນຍາກ, ເພິ່ນວ່າ ໄດ້ຊັກຜ້າຂີ້ ຕີຜ້າຍ່ຽວ ຍ່ຽວ ຂ້ຽວເຂົ້າປ້ອນ ນອນຂາງໄຟ. ສາມລູກຊິໃຫຍ່ໝົດແສນຫົວປາ ໝົດແສນຂາໄກ່, ລ້ຽງໃຫຍ່ແລ້ວໃຫ້ຮູ້ບຸນຮູ້ຄຸນ, ເພິ່ນວ່າ. ຊີວິດຂອງຄົນຄົນໜຶ່ງກວ່າຈະກຸ້ມຕົນເອງ ເອົາໂຕເອງລອດ ໃຫຍ່ເປັນທ້າວເປັນນາງໄດ້, ບໍ່ຮູ້ວ່າພໍ່ແມ່ນັ້ນຈ່າຍເງິນໄປລ້ຽງລູກຫັ້ນໝົດຈັກລ້ານ. ມີພໍ່ມີແມ່ຜູ້ໃດໄດ້ບັນທຶກໄດ້ລ້ອນບໍ່? ກໍຕອບວ່າບໍ່ລ້ອນ, ບັນທຶກບໍ່ລ້ອນ. ໄດ້ໃຊ້ເສື້ອຜ້າອີ່ພໍ່ອີ່ແມ່ໄປຈັກຊຸດ? ບໍ່ລ້ອນ. ໄດ້ໃຊ້ກິນເຂົ້ານຳພໍ່ນຳແມ່ໝົດໄປຈັກໂຕນ? ບໍ່ລ້ອນ, ນັບບໍ່ລ້ອນ ແລະອື່ນໆ. ໂດຍສະເພາະໃນຍຸກປັດຈຸບັນນີ້ ລ້ຽງລູກດ້ວຍເງິນ, ລ້ຽງລູກດ້ວຍເງິນ, ຫາເງິນລ້ຽງລູກ ຍິ່ງຍາກກວ່າເມື່ອສະໄໝປູ່ເຮົາຍ່າເຮົາລ້ຽງລູກດ້ວຍເຂົ້າ. ເຮັດໃດວ່າລ້ຽງລູກດ້ວຍເຂົ້າ? ແຕ່ກີ້ເຮັດນາ ເອົາເຂົ້າຫາປາມາລ້ຽງລູກ, ແຕ່ລະຄອບຄົວມີແປດຄົນ ເກົ້າຄົນ 10 ຄົນກໍລ້ຽງລ້ອນ. ແຕ່ປັດຈຸບັນນີ້ຫາເງິນລ້ຽງລູກນີ້ຍາກກວ່າເຮັດນາລ້ຽງລູກ. ດ້ວຍເຫດນັ້ນ ເມື່ອເຮົາຮູ້ວ່າການລ້ຽງລູກນີ້ຍາກລຳບາກ ດ້ວຍການຫາເງິນຫາຄຳມາລ້ຽງ, ມັນເປັນສິ່ງທີ່ທ້າທາຍທີ່ສຸດໃນຊີວິດຂອງຄົນແຕ່ລະຄົນທີ່ລ້ຽງລູກ. ດ້ວຍເຫດນັ້ນ ລູກທັງຫຼາຍໃຫ້ເຂົ້າໃຈເຖິງວ່າຂັ້ນຕອນກ່ອນທີ່ເຮົາຈະໃຫຍ່ມາເປັນທ້າວເປັນນາງນີ້ ພໍ່ແມ່ນັ້ນໄດ້ຮັບຄວາມລຳບາກຫຼາຍທີ່ສຸດ. ກວ່າເຮົາຈະໃຫຍ່ຂຶ້ນມາ ພໍ່ແມ່ນັ້ນກໍແກ່ເຖົ້າແລ້ວ, ພໍ່ແມ່ນັ້ນກໍແກ່ເຖົ້າແລ້ວ. ຖ້າບຸກຄົນໃດໜຶ່ງໂຊກບໍ່ດີ, ໂຊກບໍ່ດີ ເກີດມາແລ້ວຂາດພໍ່ຂາດແມ່, ພໍ່ແມ່ນັ້ນລົ້ມຫັກລົງທ້ອງວ່າງກາງທາງ, ອັນນີ້ຍິ່ງລຳບາກ. ເຖົ້າເກົ່າເພິ່ນຈຶ່ງປຽບວ່າ ຊີວິດນີ້ຖ້າຂາດພໍ່ກໍຄືໄມ້ທໍ່ຫັກ, ຖ້າຂາດແມ່ກໍແພແຕກ. ໝາຍຄວາມວ່າເຮົາຂີ່ເຮືອນີ້ ເຮົາທໍ່ເຮືອໄປຮອດກາງແມ່ນ້ຳແລ້ວນີ້ ໄມ້ທໍ່ຫັກ, ບໍ່ມີໄມ້ທີ່ຈະທໍ່ໄປ, ບໍ່ມີໄມ້ທີ່ຈະພາຍໄປ, ເຮືອນັ້ນຍ່ອມໄຫຼໄປຕາມກະແສນ້ຳໂດຍບໍ່ມີທິດທາງ. ນັ້ນກໍໝາຍເຖິງຊີວິດຜູ້ເປັນລູກບໍ່ມີທິດທາງທີ່ຈະກ້າວເດີນໄປຕໍ່ໜ້າ. ຊີວິດທີ່ຂາດແມ່ຄືແພແຕກ, ອັນນີ້ແຮງຮ້າຍກວ່າໄມ້ທໍ່ຫັກ. ຂາດພໍ່ນີ້ໄມ້ທໍ່ຫັກ, ເຮົາກໍຍັງຢູ່ນຳກັນ, ເຖິງວ່າຊີວິດບໍ່ມີທິດທາງກໍຕາມ, ແຕ່ເຮົາຍັງຈັບມືກັນໄດ້ຢູ່ ຍ້ອນວ່າມີແມ່. ຖ້າວ່າຊີວິດໃດຂາດແມ່ເໝືອນແພແຕກ, ອັນນີ້ຄືເຮົາຂີ່ແພໄປແລ້ວແພມັນແຕກ, ລອຍນ້ຳໄປຄົນລະທິດລະທາງ. ນີ້ສັນໃດ ຄອບຄົວເຮົາຖ້າບໍ່ມີແມ່ແລ້ວກໍຈະແຕກສະນະໂມໄປທາງໃຜທາງມັນນະ, ເອົາໂຕລອດເປັນຍອດດີ ຄືເຮົາເຫັນຫຼາຍໆຄອບຄົວທີ່ຜ່ານມາ. ບາງຄອບຄົວກໍເກັ່ງ, ຜູ້ເປັນພໍ່ກໍສາມາດປະຄັບປະຄອງລູກໄດ້ດີ, ບາງຄອບຄົວນັ້ນເສຍຫຼັກໄປເລີຍ. ນີ້ສັນໃດ ເຮົາເກີດມາເປັນຄົນ ເຮົາມີທັງພໍ່ມີທັງແມ່ຄົບ, ເຮົາລະອົບອຸ່ນ, ກຳນົດທິດທາງຊີວິດໄດ້, ໜູນທາງສຶກສາຮ່ຳຮຽນ ແລະ ພັດທະນາສັກກະຍະພາບຕົນເອງໃຫ້ສູງສົ່ງຍິ່ງໆຂຶ້ນໄປ. ແລະ ອີກຄຳໜຶ່ງ ເຖົ້າເກົ່າບູຮານເພິ່ນປຽບເປີຍໄວ້ວ່າ ຖ້າຂາດພໍ່ ຖ້າຂາດແມ່ແພບໍ່ພໍວາ, ຖ້າຂາດພໍ່ຝາເຮືອນບໍ່ພໍຕ້ອນ. ອັນນີ້ໝາຍເຖິງຄວາມອົບອຸ່ນໃນຮ່າງກາຍ, ໃນການນຸ່ງຫົ່ມ ແລະ ທີ່ຢູ່ອາໄສ. ຂາດແມ່ແພບໍ່ພໍວາ ໃນທີ່ນີ້ເພິ່ນປຽບວ່າ ສະໄໝແຕ່ກີ້ຫັ້ນ ຜູ້ຍິງໄດ້ຕ່ຳຫູກ ທໍດ້າຍທໍໄໝ ເຮັດເສື້ອເຮັດຜ້າ ເຮັດຜ້າຫົ່ມຜ້າປົກໃຫ້ລູກ. ຖ້າບໍ່ມີແມ່ແລ້ວ ບໍ່ມີຜູ້ຕ່ຳຫູກທໍໄໝ ລູກຫຼານນີ້ກະເສື້ອຜ້າບໍ່ພໍນຸ່ງ ບໍ່ພໍຫົ່ມ ບໍ່ພໍປົກ ເຮັດໃຫ້ຄວາມເໜັບໜາວເຂົ້າມາບີບຄັ້ນຫົວໃຈ. ເພິ່ນຍັງວ່າຂາດແມ່ແພບໍ່ພໍວາ. ຄັນຂາດພໍ່ເດ ຝາເຮືອນບໍ່ພໍຕ້ອນ ໝາຍເຖິງວ່າວຽກໜັກການໜາໃນຄອບຄົວ, ການຄຸ້ມຄອງເຮືອນຊານ ແມ່ນບໍ່ມີແລ້ວ, ຜູ້ຍິງເຮັດບໍ່ໄດ້ ວຽກໜັກວຽກໃຫຍ່. ອັນນີ້ເພິ່ນຈຶ່ງປຽບທຽບໄວ້ຊັ້ນ. ອັນນີ້ເຮົາມີທັງພໍ່ມີທັງແມ່, ມີທັງແມ່ແພກໍພໍວາ, ມີທັງພໍ່ຝາເຮືອນກໍພໍຕ້ອນ, ໝາຍເຖິງວ່າຄວາມອົບອຸ່ນທາງດ້ານຄອບຄົວນີ້ຄົບຖ້ວນບໍລິບູນ. ດ້ວຍເຫດນັ້ນນັກປາດເພິ່ນຈຶ່ງສັ່ງວັນນະນາສັ່ງສອນຜູ້ເປັນລູກໃຫ້ເຂົ້າໃຈເຖິງຫົວອົກຂອງຜູ້ເປັນພໍ່ເປັນແມ່ ແລະ ໄດ້ກຳນົດໜ້າທີ່ໂດຍສັງເຂບໄວ້ດັ່ງນີ້. ໜ້າທີ່ຂອງພໍ່ຂອງແມ່ຕ້ອງປະຕິບັດຕໍ່ລູກ ໂດຍຂັ້ນພື້ນຖານນັ້ນມີຢູ່ຫ້າຢ່າງ. ອັນທີໜຶ່ງ ອົບຮົມພ່ຳສອນລູກບໍ່ໃຫ້ເປັນຄົນຊົ່ວ. ຂໍ້ນີ້ສຳຄັນທີ່ສຸດ. ເຫັນບໍ່ ໃນສັງຄົມນີ້ບາງຄົນລ້ຽງລູກບໍ່ອົບຮົມ ບໍ່ພ່ຳສອນ ບໍ່ສັ່ງບໍ່ສອນ ມີແຕ່ລ້ຽງໃຫ້ໃຫຍ່ໄປຕາມປີຕາມເດືອນຊື່ໆ ເຮັດໃຫ້ເດັກນ້ອຍນັ້ນບໍ່ມີຄຸນນະພາບ. ຄ້າຍໆຄືຕົ້ນໄມ້ປູກແລ້ວບໍ່ດັດກິ່ງ ບໍ່ດັດງ່າ ບໍ່ຕັດ ບໍ່ຕົບ ບໍ່ແຕ່ງ ຕົ້ນໄມ້ກໍຈະເລີນເຕີບໂຕຂຶ້ນຕາມທຳມະຊາດ ບໍ່ມີທິດບໍ່ມີທາງ ຫາຄວາມງາມບໍ່ໄດ້. ຊີວິດຂອງຄົນຄົນໜຶ່ງທີ່ເກີດມາ ຖ້າພໍ່ແມ່ບໍ່ອົບຮົມ ບໍ່ພ່ຳສອນ ກໍແມ່ນວ່າຈະເປັນຄົນບໍ່ດີ. ດ້ວຍເຫດນັ້ນເພິ່ນຈຶ່ງວ່າໃຫ້ອົບຮົມພ່ຳສອນ ບໍ່ໃຫ້ເປັນຄົນຊົ່ວ. ປະການທີສອງ ພໍ່ແມ່ນັ້ນຕ້ອງຄອຍອົບຮົມພ່ຳສອນລູກສະເໝີ ເພື່ອໃຫ້ເປັນຄົນດີ. ພໍ່ແມ່ສອນລູກບໍ່ມີໂມງຄືນາຍຄູເພິ່ນສອນ, ນາຍຄູເພິ່ນສອນ ສອນໃນໂມງລັດຖະການ, ແຕ່ພໍ່ແມ່ນີ້ສອນຕະຫຼອດ, ຕື່ນມາກໍສອນ, ກິນເຂົ້າກໍສອນ, ກິນນ້ຳກໍສອນ, ກ່ອນຊິນອນກໍສອນອີກ. ມັນເປັນຈັ່ງຊັ້ນ ໜ້າທີ່ຂອງພໍ່ແມ່ນະ ບໍ່ມີໂມງ ບໍ່ມີເວລາ. ແລ້ວກະລູກຄືກັນ ຍາມຢາກໄດ້ຫຍັງຈາກພໍ່ຈາກແມ່ກໍບໍ່ມີໂມງລັດຖະການ. ຕື່ນເຊົ້າມາລາງເທື່ອບໍ່ທັນໄດ້ອາບນ້ຳ ອີ່ພໍ່ອີ່ແມ່ຂໍແດ່, ສວຍມາຂໍແດ່, ຄ່ຳມາຂໍແດ່. ລາງເທື່ອເດິກໆ ພໍ່ແມ່ເຂົ້ານອນແລ້ວກໍຍັງປຸກ ອີ່ແມ່ ອີ່ແມ່ຂໍແດ່ ກໍໄດ້ເບີກ. ຄັນໄປເບີກທະນາຄານເບີກບໍ່ໄດ້ໄດ້ແບບນັ້ນ. ແຕ່ວ່າເບີກນຳພໍ່ນຳແມ່ນີ້ໄດ້ຕະຫຼອດ ເພາະວ່າຊີວິດຈິດໃຈນີ້ມອບໃຫ້ເຈົ້າຜູ້ເປັນລູກເປັນເຕົ້າໝົດທຸກສິ່ງທຸກຢ່າງ. ດ້ວຍເຫດນັ້ນ ພໍ່ແມ່ຈຶ່ງອົບຮົມພ່ຳສອນລູກໃຫ້ຕັ້ງຢູ່ໃນຄວາມດີ, ຕັ້ງຢູ່ໃນຄຸນນະທຳ. ປະການທີສາມ ສະໜັບສະໜູນໃຫ້ການສຶກສາ. ນີ້ແມ່ນໜ້າທີ່ພໍ່ແມ່ຄອຍສົ່ງຄອຍຮັບລູກໃຫ້ໄດ້ສຶກສາຮ່ຳຮຽນ. ຕະຫຼອດຊີວິດເຄິ່ງໜຶ່ງນີ້ຂຶ້ນກັບການສຶກສາຮ່ຳຮຽນ. ຊີວິດຂອງຄົນເຮົາປັດຈຸບັນ ຕັ້ງແຕ່ອະນຸບານຈົນຮອດປະຖົມ, ມັດທະຍົມຕົ້ນ, ມັດທະຍົມປາຍ, ມະຫາວິທະຍາໄລ ແລະກະຕະຫຼອດເຖິງການສຶກສາພາຍໃນ ແລະ ຕ່າງປະເທດ, ພໍ່ແມ່ໄດ້ທຸ່ມເທທຸກຢ່າງ. ອັນນີ້ໝາຍເຖິງວ່າໃຫ້ການສຶກສາແກ່ລູກ. ບໍ່ມີບຸກຄົນໃດທີ່ຈະມາທຸ່ມເທໃຫ້ເຮົາໄດ້ປານນີ້ ນອກຈາກພໍ່ກັບແມ່ເທົ່ານັ້ນ. ອັນນີ້ແມ່ນໜ້າທີ່ພໍ່ແມ່ປະການທີສາມ ຄືສະໜັບສະໜູນສົ່ງເສີມໃຫ້ການສຶກສາ. ປະການທີສີ່ ເປັນທຸລະເປັນພາລະໃນຄາວທີ່ລູກນັ້ນຈະມີຄອບຄົວ. ໝາຍເຖິງວ່າຖ້າລູກນັ້ນເຖິງເວລາອັນເໝາະສົມຈະມີຄອບມີຄົວແລ້ວ, ກໍແມ່ນໜ້າທີ່ພໍ່ໜ້າທີ່ແມ່ໄດ້ຈັດໄດ້ແຈງຕາມຮີດຕາມຄອງຕາມປະເພນີ ໃຫ້ຄົບຖ້ວນສົມບູນ, ໃຫ້ເປັນໜ້າເປັນຕາ, ເປັນກຽດເປັນສັກສີແກ່ຕົນເອງ, ແກ່ລູກ, ແກ່ວົງຕະກູນ. ອັນນີ້ກໍແມ່ນໜ້າທີ່ຂອງພໍ່ກັບແມ່. ເຮົາຈຶ່ງເຫັນໄດ້ວ່າໃນສັງຄົມນີ້ ຖ້າລູກຫຼານຈະສ້າງຄອບຄົວ, ພໍ່ແມ່ ຍາດຕິພີ່ນ້ອງ ຜູ້ຫຼັກຜູ້ໃຫຍ່ ມີຄວາມກະຕືລືລົ້ນຊື່ນອົກຊື່ນໃຈ, ເພາະວ່າເພິ່ນເຮັດໜ້າທີ່ຂອງເພິ່ນໃຫ້ສົມບູນແບບ. ປະການທີຫ້າ ໜ້າທີ່ອັນສຸດທ້າຍຫຼັກໆຂອງພໍ່ກັບແມ່ນີ້ ມອບຊັບສົມບັດໃຫ້ລູກໃນຄາວອັນຄວນ. ຄຳວ່າສົມບັດໃນທີ່ນີ້ໝາຍເຖິງວັດຖຸສິ່ງຂອງທີ່ສະສົມມາຕະຫຼອດຊີວິດນັ້ນ, ພໍ່ແມ່ນັ້ນຈະບິແບ່ງປັນໃຫ້ແກ່ລູກແຕ່ລະຄົນຕາມໄລຍະເວລາອັນສົມຄວນ ແລະ ສົມບັດອັນປະເສີດທີ່ລູກຄວນຮັກສາໄວ້ຄືທາດຂັນ ຄືຮ່າງກາຍນີ້, ພໍ່ແມ່ໄດ້ເອົາໃຫ້ຕັ້ງແຕ່ມື້ເຮົາເກີດ. ເຮົາຕ້ອງຮັກສາຮ່າງກາຍນີ້ໃຫ້ດີ. ຄັນເຮົາຮັກພໍ່ຮັກແມ່ ຕ້ອງຮັກສາຮ່າງກາຍເຮົາດີ ໃຫ້ແຄ້ວຄາດປອດໄພ, ໃຫ້ຢູ່ດີກິນດີ ມີຄວາມສຸກ ບໍ່ປະສົບໄພອັນຕະລາຍຕ່າງໆ. ອັນນີ້ແມ່ນສົມບັດ ຄືຮ່າງກາຍທີ່ພໍ່ແມ່ມອບໃຫ້. ອັນນີ້ແມ່ນໜ້າທີ່ຂອງພໍ່ແມ່ຫ້າປະການໂດຍພື້ນຖານເບື້ອງຕົ້ນທີ່ປະຕິບັດຕໍ່ລູກ. ເມື່ອລູກໆທັງຫຼາຍໄດ້ຮັບຄວາມອຸປະກາລະຈາກພໍ່ຈາກແມ່ດັ່ງກ່າວນີ້ແລ້ວ, ລູກກໍຄວນທຳໜ້າທີ່ຂອງຕົນຕໍ່ພໍ່ຕໍ່ແມ່ຫ້າປະການດັ່ງຕໍ່ໄປນີ້. ເພິ່ນລ້ຽງເຮົາມາ, ເຮົາລ້ຽງເພິ່ນຕອບ. ອັນນີ້ແມ່ນໜ້າທີ່ໂດຍກົງເນີ. ພໍ່ແມ່ລ້ຽງເຮົາມາແສນທຸກແສນຍາກ, ເມື່ອເຮົາໃຫຍ່ກ້າໜ້າບານເປັນຝັ່ງເປັນຝາແລ້ວ, ໃຫ້ລ້ຽງພໍ່ແມ່ຕອບບຸນແທນຄຸນ, ໃຊ້ໜີ້ແທນສິນ, ຄ່າເຂົ້າປ້ອນນ້ຳນົມຂອງເພິ່ນ. ການລ້ຽງພໍ່ລ້ຽງແມ່ຕອບບຸນແທນຄຸນ, ໃຊ້ໜີ້ແທນສິນນີ້ມີຢູ່ສອງຢ່າງ. ອັນທີໜຶ່ງ ລ້ຽງທາງດ້ານຮ່າງກາຍ. ທາງດ້ານຮ່າງກາຍນີ້ເພິ່ນແກ່ເຖົ້າແລ້ວ, ໃຫ້ເຮົາເຂົ້າອົກເຂົ້າໃຈວ່າເພິ່ນຈະຢູ່ຈັ່ງໃດສະດວກ, ອາຫານອັນໃດທີ່ເພິ່ນມັກ, ເສື້ອຜ້າແບບໃດທີ່ເພິ່ນມັກໃຊ້ ແລະ ເຮົາພະຍາຍາມເອົາອົກເອົາໃຈ ເພາະວ່າຜູ້ສູງອາຍຸນີ້ຈິດໃຈກໍປ່ຽນແປງໄດ້ ບໍ່ຄືຄາວຍັງໜຸ່ມຍັງນ້ອຍ. ເພາະສະນັ້ນລູກເຕົ້າໃຫ້ເຂົ້າໃຈຜູ້ສູງອາຍຸ ບາງທີອາດຈະເວົ້າຫຼາຍແດ່ ກໍຍ້ອນຄວາມຮັກ ຍ້ອນຄວາມເປັນຫ່ວງ, ບາງທີກໍຈະໃຈນ້ອຍແດ່ ຍ້ອນວ່າຮັກລູກຮັກຫຼານຫຼາຍ ລູກຫຼານບໍ່ເອົາໃຈໃສ່ເທົ່າທີ່ຄວນ ກໍເກີດການນ້ອຍໃຈກໍມີ. ດ້ວຍເຫດນັ້ນ ເພິ່ນລ້ຽງເຮົາມາ ເພິ່ນທະນຸຖະໜອມເອົາໃຈໃສ່ເຮົາຈັ່ງໃດ ໃຫ້ເຮົາເອົາໃຈໃສ່ເພິ່ນດັ່ງນັ້ນ. ອັນນີ້ແມ່ນລ້ຽງທາງດ້ານຮ່າງກາຍ. ປະການທີສອງ ລ້ຽງທາງດ້ານຈິດໃຈ ຄືເວົ້າມາໃຫ້ປະຄັບປະຄອງທາງດ້ານຈິດໃຈໃຫ້ດີ. ສະຫຼຸບງ່າຍໆ ຄືລ້ຽງທາງດ້ານຮ່າງກາຍໃຫ້ກິນອີ່ມນຸ່ງອຸ່ນ, ລ້ຽງທາງດ້ານຈິດໃຈໃຫ້ສະບາຍໃຈ ໃຫ້ມ່ວນໃຈ. ລ້ຽງທັງສອງຢ່າງ, ລ້ຽງພໍ່ລ້ຽງແມ່, ຕອບບຸນແທນຄຸນ, ໃຊ້ໜີ້ແທນສິນ. ປະການທີສອງ ໃຫ້ຮູ້ຊ່ອຍເຫຼືອວຽກງານຂອງເພິ່ນ, ບໍ່ວ່າວຽກນ້ອຍວຽກໃຫຍ່, ວຽກເຮືອນວຽກຊານ, ທຸລະກິດການງານໃດໆກໍຕາມ. ເມື່ອລູກໃຫຍ່ກ້າໜ້າບານມາແລ້ວ ໃຫ້ຮຽນເຮັດວຽກ, ໃຫ້ຊ່ອຍວຽກ, ຊ່ອຍຕີນຊ່ອຍມືພໍ່ແມ່. ແຕ່ກົງກັນຂ້າມ ພໍ່ແມ່ບາງຄົນຮັກລູກຫຼາຍ ບໍ່ໃຫ້ລູກເຮັດຫຍັງ, ກວາດເຮືອນກໍບໍ່ໃຫ້ເຮັດ, ຊັກຜ້າກໍບໍ່ໃຫ້ເຮັດ, ຖູເຮືອນກໍບໍ່ໃຫ້ເຮັດ, ລ້າງຖ້ວຍກໍບໍ່ໃຫ້ເຮັດ, ແຕ່ງຢູ່ແຕ່ງກິນກໍບໍ່ໃຫ້ເຮັດ, ຮັກຫຼາຍ. ບາດລູກໃຫຍ່ມາເຮັດຫຍັງບໍ່ເປັນຊ້ຳ, ເຮັດຫຍັງບໍ່ເປັນຊ້ຳ, ເອົາໂຕເອງບໍ່ລອດ. ເພາະສະນັ້ນ ພໍ່ແມ່ນີ້ຈົ່ງຝຶກໃຫ້ລູກໄດ້ເຮັດໜ້າທີ່ແທນຕົນເອງແຕ່ຍັງນ້ອຍ, ໃຫ້ເຂົາເຈົ້າຄຸ້ນເຄີຍ, ໃຫ້ເຂົາເຈົ້າເອົາໂຕລອດໃນອະນາຄົດເນາະ. ລູກເຕົ້າກໍໃຫ້ຮູ້ຈັກຊ່ອຍເຫຼືອວຽກງານຂອງພໍ່ແມ່. ປະການທີສາມ ໃຫ້ຮັກສາຊື່ສຽງວົງຕະກູນໃຫ້ດີ. ໝາຍເຖິງວ່າຊື່ສຽງວົງຕະກູນທີ່ພໍ່ແມ່ເຮົາສ້າງໄວ້ ພັດທະນາມາ ມີບົດມີບາດ ມີຊື່ມີສຽງຢູ່ໃນສັງຄົມ, ເຮົາຜູ້ເປັນລູກເປັນຫຼານທີ່ເກີດມາ ໃຫ້ຮັກສາຊື່ສຽງວົງຕະກູນນີ້ໄວ້ໃຫ້ດີ, ຢ່າເປັນຜູ້ທຳລາຍລ້າງຜານ ແລະ ລົ້ມຈົມວົງຕະກູນ. ເຖົ້າເກົ່າເພິ່ນຈັ່ງສອນໄວ້ວ່າ ຊີວິດຍັງຢູ່ຄ້າງ ໃຫ້ຄົນຮູ້ຮຸ່ງເຫັນ. ເຖິງວ່າສັງຂານເສຍສູນໄປແປນເປົ່າຕາມທ້ອນ, ອັນຊື່ສຽງ ແລະ ໂຄດເຫງົ້າເຮົານັ້ນຢ່າເສື່ອມຖອຍ. ຄວນທີ່ເຮົາພາຍຊ້ອຍຖະໜອມແພງຮັກຫໍ່ກັນໄວ້, ເຮົາຈັກຍັງຢູ່ໝັ້ນ ເພາະເຮົານັ້ນຮັກກັນແທ້ແລ້ວ. ໝາຍເຖິງວ່າໃຫ້ຮັກສາຊື່ສຽງວົງຕະກູນ ແລະ ມີຄວາມສາມັກຄີກັນໃຫ້ດີ. ຖ້າເຮົາບໍ່ມີຜູ້ຫຼັກຜູ້ໃຫຍ່ໃນວົງຕະກູນແລ້ວ, ໃຫ້ສາມັກຄີຮັກແພງ ແລະ ຮັກສາຊື່ສຽງໃຫ້ດີ. ປະການທີສີ່ ໜ້າທີ່ຂອງລູກທີ່ຈະຕ້ອງກະທຳນັ້ນ, ນັ້ນກໍຄືວ່າ ທຳຕົນໃຫ້ເໝາະສົມທີ່ຈະສືບທອດມໍລະດົກ. ໝາຍເຖິງວ່າການທຳຕົນໃຫ້ເໝາະສົມກັບຊັບສົມບັດ ຫຼືວ່າມໍລະດົກທີ່ພໍ່ແມ່ມີໄວ້ໃຫ້ນັ້ນ, ນັ້ນກໍຄືວ່າໃຫ້ເປັນຜູ້ຮັກສາ ແລະ ນຳໃຊ້ຕໍ່ຍອດໃຫ້ຈະເລີນຮຸ່ງເຮືອງຂຶ້ນ, ບໍ່ເປັນຜູ້ລ້າງຜານຊັບສົມບັດທີ່ພໍ່ແມ່ສະສົມໄວ້ກ່ອນແລ້ວນັ້ນ. ປະການທີສີ່ ຖ້າຫາກວ່າເພິ່ນລ່ວງລັບດັບຂັນຈາກໂລກນີ້ໄປແລ້ວ, ໃຫ້ເຮັດບຸນຫາຕາມໂອກາດ, ຕາມເວລາອັນເໝາະອັນຄວນ, ຄືດັ່ງທ່ານເຈົ້າພາບ ເຈົ້າສັດທາໄດ້ເຮັດຢູ່ໃນປັດຈຸບັນນີ້, ຊື່ວ່າທ່ານໄດ້ປະຕິບັດຕາມຫຼັກການຂໍ້ດັ່ງກ່າວວ່າ ຖ້າບໍ່ມີເພິ່ນແລ້ວ, ໃຫ້ເຮົາໝັ່ນເຮັດບຸນຫາຕາມໂອກາດ, ຕາມເວລາອັນຄວນ. ທີ່ເວົ້າມາທັງໝົດນັ້ນແມ່ນໜ້າທີ່ພໍ່ແມ່ເພິ່ງປະຕິບັດຕໍ່ລູກ ແລະ ໜ້າທີ່ລູກໆທີ່ຈະຕ້ອງປະຕິບັດຕໍ່ພໍ່ຕໍ່ແມ່. ດ້ວຍເຫດນັ້ນ ບຸນຄຸນອັນຍິ່ງໃຫຍ່ ນັກປາດອາຈານເພິ່ນຈຶ່ງປຽບທຽບວ່າ ພໍ່ແມ່ນັ້ນຄືກັນກັບເປັນພະພົມຂອງລູກ. ພະພົມເຮົາເຫັນເພິ່ນແຕ້ມຢູ່ວັດ ຫຼື ໃນສານພະພົມນັ້ນມີສີ່ໜ້າ, ມີສີ່ໜ້າ. ອັນແທ້ທີ່ຈິງເປັນຄວາມປຽບທຽບໃຫ້ເຮົາເຂົ້າໃຈວ່າ ສີ່ໜ້ານັ້ນປຽບເໝືອນຄືພໍ່ຄືແມ່. ຄົນແທ້ໆບໍ່ມີດອກສີ່ໜ້າ. ຄັນສີ່ໜ້າຍາມນອນຊິເອົາໜ້າໃດລົງ, ຍາມກິນຊິເອົາເຂົ້າປາກໃດ, ມັນກໍຊິຂັດແຍ່ງກັນແລ້ວ, ມັນສີ່ອັນສີ່ດ້ານ. ແທ້ທີ່ຈິງເພິ່ນປຽບທຽບວ່າຄຸນນະທຳຂອງພໍ່ຂອງແມ່ທີ່ມີຕໍ່ລູກອັນນັ້ນສີ່ຢ່າງສີ່ໜ້າ, ຫຼຽວເຫັນທິດທັງສີ່. ນັ້ນກໍຄືເມດຕາ, ເອັນດູສົງສານ. ບຸກຄົນໃດສົງສານເຮົາບໍ່ທໍ່ພໍ່ກັບແມ່. ກະລຸນາ, ຄວາມຊ່ອຍເຫຼືອ. ບຸກຄົນໃດຊ່ອຍເຫຼືອເຮົາກໍບໍ່ທໍ່ກັບພໍ່ກັບແມ່. ປະການທີສາມ ມຸທິຕາ, ຄວາມຄອຍຍິນດີຊົມເຊີຍນຳເຮົາ. ບຸກຄົນໃດຍິນດີຊົມເຊີຍນຳເຮົາກໍບໍ່ທໍ່ພໍ່ທໍ່ແມ່. ປະການທີສີ່ ອຸເບກຂາ, ການມີໃຈໜັກແໜ້ນເປັນກາງຕໍ່ລູກໆ, ບໍ່ມີຜູ້ໃດທີ່ຄືພໍ່ຄືແມ່ເຮົາໄດ້. ນັກປາດອາຈານເພິ່ນຈຶ່ງຮ້ອຍກອງເປັນພາສາລາວເຮົາວ່າ ຄຳວ່າພະພົມ, ພໍ່ແມ່ປຽບດັ່ງພະພົມນີ້ມີສີ່ໜ້າຄຸນນະທຳສີ່ຢ່າງຄື ເອັນດູສົງສານ, ຊ່ອຍເຫຼືອເກື້ອການ, ຊື່ນບານຍິນດີ, ມີຄວາມຍຸຕິທຳ. ອັນນີ້ປຽບອຸປະມາວ່າ ພໍ່ແມ່ນີ້ເປັນພະພົມຂອງລູກ. ອັນນີ້ອາດຕະມາສັງວັນນະນາໂດຍສັງເຂບວ່າ ທິດເບື້ອງໜ້າຄືພໍ່ຄືແມ່ ທີ່ລູກໆຄວນປະຕິບັດ ແລະ ຄວນລະນຶກເຖິງຢູ່ສະເໝີ. ດ້ວຍເຫດນັ້ນ ເມື່ອທ່ານທັງຫຼາຍໄດ້ສະດັບຮັບຟັງເຂົ້າອົກເຂົ້າໃຈແລ້ວ, ຫວັງວ່າເຮົາທັງຫຼາຍຈະໄດ້ສຳນຶກເຖິງບຸບພະກາລີຊົນ ຄືບຸນຄຸນຂອງພໍ່ຂອງແມ່ຂອງຄູອາຈານ ແລະ ບຸກຄົນທີ່ມີຄວາມເກື້ອກູນໃນຊີວິດຂອງເຮົານີ້. ດ້ວຍສຳນຶກບຸນຄຸນອັນນັ້ນແລ້ວ ພະຍາຍາມຕອບແທນ ແລະ ໃຫ້ກຽດ ເທີດທູນບຸກຄົນທີ່ມີຄຸນແກ່ເຮົາມາກ່ອນ, ດັ່ງທີ່ເຈົ້າພາບເຈົ້າສັດທາໄດ້ກະທຳໃນມື້ນີ້. ຊື່ວ່າທ່ານນັ້ນໄດ້ກະທຳໜ້າທີ່ຂອງຕົນຄົບຖ້ວນສົມບູນທຸກປະການແລ້ວ. ລັດຕະນະຕະຍານຸພາເວນະ ດ້ວຍອານຸພາບຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ບຸນກຸສົນທັງຫຼາຍທີ່ທ່ານຕັ້ງໃຈບຳເພັນແລ້ວນີ້ ຂໍຈົ່ງເປັນຕະບະ ເປັນເດຊະ ເປັນພະລະວະປັດໄຈ ຄ້ຳຊູຍູ້ໜູນເຈົ້າພາບເຈົ້າສັດທາ ແລະ ຍາດຕິພີ່ນ້ອງທຸກທ່ານ ໃຫ້ມີແຕ່ຄວາມຮົ່ມເຢັນຜາສຸກ ຈະເລີນຮຸ່ງເຮືອງ, ນຶກຄິດສິ່ງໜຶ່ງປະການໃດທີ່ເປັນໄປໂດຍຊອບ ປະກອບດ້ວຍທຳ ຂໍສິ່ງນັ້ນຈົ່ງສຳເລັດດັ່ງຄຳມັກຄຳປາດຖະໜາທຸກປະການ. ບຸນກຸສົນທັງຫຼາຍນີ້ ທີ່ທ່ານອຸທິດຫາບັນພະບຸລຸດຊົນ ຂໍໃຫ້ທ່ານທັງຫຼາຍຈົ່ງໄດ້ອະນຸໂມທະນາ ມີບິດາມານດາເປັນຕົ້ນ. ຖ້າທ່ານຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າທ່ານເຖິງສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ້າເຂົ້າສູ່ພະປະລິນິບພານກໍຂ້າເທີ້ນ. ເທສະນາອະວະສານໃນທີ່ສຸດຍຸຕິລົງແຫ່ງພະສັດທຳມະເທສະນາ ອາດຕະມາຂໍຍຸຕິລົງຄົງໄວ້ແຕ່ພຽງເທົ່ານີ້. ເອວັງ.